ນີ້ນະຮະ ສຳລັບໝູ່ເພື່ອນຄົນໃດເນາະ ທີ່ວ່າກຳລັງເຈີບັນຫາກ່ຽວກັບໄອໂຟນເນາະ ເຄສນີ້ກໍຈະເປັນໄອໂຟນ X ເນາະ ເວລາເຮົາສຽບສາຍຊາກເຂົ້າໄປເນາະ ມັນຈະບໍ່ສຸດ ຫຼືວ່າຊາກໄຟບໍ່ໄດ້ນັ້ນເອງນະ ມີບາງບາດຕິດ ບາງບາດບໍ່ຕິດນັ້ນເອງນະ. ເຮົາມາສັງເກດເບິ່ງຮູຊາກມັນເນາະ ຮູຊາກມັນຈະມີຂີ້ເຫຍື້ອຕັນເນາະ ເນື່ອງຈາກວ່າເວລາລູກຄ້າເອົາໄປໃຊ້ງານ ຫຼືວ່າເອົາໄປເຮັດວຽກອີ່ຫຍັງຕ່າງໆເນາະ ມັນມີຂີ້ຝຸ່ນເຂົ້າຮູຊາກເນາະ ແຕ່ລູກຄ້າທຳການເອົາສາຍຊາກໄປສຽບເນາະ ມັນເຮັດໃຫ້ມີຂີ້ເຫຍື້ອສະສົມເລື້ອຍມາເນາະ ເປັນເວລານານນັ້ນເອງນະ ແລ້ວກໍຈະເຮັດໃຫ້ຮູມັນຕັນເນາະ. ເຮົາກໍຈະທຳການເອົາແໜບຂວັດໆອອກມາເນາະ ຫຼັງຈາກນັ້ນກໍຈະທຳການເອົາສຳລີເນາະ ຫຼືວ່າເຈ້ຍທິຊູອີ່ຫຍັງຕ່າງໆເນາະ ມາອະນາໄມຄືນອີກເທື່ອໜຶ່ງເນາະ. ພຽງເທົ່ານີ້ເນາະ ກໍຈະເປັນການເສັດສິ້ນເນາະ ສຳລັບການໄປອະນາໄມຮູຊາກເນາະ. ດຽວນີ້ໂທລະສັບຂອງເຮົາກໍຈະທຳການກັບມາຊາກໄດ້ປົກກະຕິເນາະ.